ມື້ນີ້ລຸງອຶ່ງອອກມາພີ້ ພາກທົ່ງໃຫຍ່ພີ້ເດີພີ່ນ້ອງ. ປີໜຶ່ງກະຊິມາຢູ່ສອງລອບດອກທົ່ງໃຫຍ່ນີ້ເນາະ. ແຕ່ວ່າເຄື່ອງເຮົາບໍ່ໄດ້ໃຊ້ຫຼາຍ. ທົ່ງນາກວ້າງຢູ່ຟາກນີ້ເນາະ ແຕ່ວ່າມາຍາກພີ່ນ້ອງ. ໄດ້ຫຍັງແດ່ລະ? ຂຸດຈິລໍ. ປ້າ ພີ່ນ້ອງ ນັກເຂົາຂຸດຈິລໍໄດ້ຫຼາຍຂະໜາດເນາະ. ມີແຕ່ໂຕໃຫຍ່ໆ ພີ່ນ້ອງ ຈິລໍຫັ້ນນະ. ເຮົາຂຸດແຖວນານີ້ແຫຼະເນາະ. ແມ່ບັກໂນງອັນ ຂອງເຈົ້າ 20 ບໍ່? ກິນບໍ່? 20 ພັນ ພີ່ນ້ອງ. ເຮົາມາພາກຫ້ວຍເນາະ ມາພາກຫ້ວຍເບື້ອງນີ້ເນາະພີ່ນ້ອງ. ພາກຫ້ວຍຊົນ ພາກຫ້ວຍເມົາມາພີ້ເນາະ ກາງທົ່ງເນາະ. ຖືວ່າເຂດນີ້ກະຫວ່ານເອົາພີ່ນ້ອງເນາະ ເພິ່ນຫວ່ານເອົາເນາະ. ຊົນລອຍຕໍ່ພາກຫ້ວຍເມົາກັບບ້ານຫ້ວຍສັງທອງເນາະ ເມືອງອຸທຸມພອນ ແຂວງສະຫວັນນະເຂດເນາະ. ເຄື່ອງເຮົາກໍຍັງບໍ່ຫຼາຍດອກພີ່ນ້ອງເນາະ ຍັງປະມານ 70-80 ພັນນີ້ ເຮົາຊິອອກລັດເມືອທາງເຊໂນເລີຍເນາະ. ໂອ້ ເພິ່ນລ້ຽງແບ້ຫຼາຍ ສ່ວນຫຼາຍຢອດຫວ່ານເນາະ ແຖວນີ້ ມັນບໍ່ມີຄົນເນາະ ບໍ່ມີຄົນ ເພິ່ນເຮັດນາຫວ່ານເອົາເນາະ. ທ່ຽງນີ້ເພິ່ນກະຊື້ຂະໜົມຊ່ອຍເນາະ ຖືວ່າເຮົາກໍຊິເລາະເມືອເລີຍພີ່ນ້ອງເນາະ ອອກໄປພຸ້ນແຫຼະ ທາງໜ້າພຸ້ນແຫຼະພີ່ນ້ອງເນາະ ແຕ່ວ່າທາງຍາກເປື້ອນ. ເຮົາມາແຕ່ທາງພຸ້ນແຫຼະເນາະພີ່ນ້ອງ ລັດມາ ມາເຫັນ ໂອ້ ຕົ້ນໄມ້ທ່ຽງນີ້ເນາະ ງາມຂະໜາດພີ່ນ້ອງເນາະ ເປັນບັນຍາກາດແບບບ້ານໆເນາະ. ກົກກຸງເພິ່ນຫຼາຍຂະໜາດ ປໍ ລຽນໃສ່ຫຼາຍຢູ່ພີ່ນ້ອງເອີຍເນາະ. ໂອ້ ຄັກອີ່ຫຼີ ເປັນຕາຄັກ ເປັນຕາຄັກເນາະພີ່ນ້ອງເນາະ. ພາເພື່ອນໆມາຊົມແບບບັນຍາກາດພາກຫ້ວຍ ຊົນນາຫ້ວຍເມົາເດີພີ່ນ້ອງເນາະ. ພົບພໍ້ກັນໃນຄລິບໜ້າເດີພີ່ນ້ອງເນາະ. ມາໃຫ້ເຫັນບັນຍາກາດທົ່ງໄຮ່ທົ່ງນາຄືເກົ່າເດີພີ່ນ້ອງເນາະ. ເພິ່ນກໍໄດ້ຊື້ຂະໜົມ ເຮົາກໍຊິໄດ້ເລາະເມືອເນາະ. ຂໍໃຫ້ມີຄວາມສຸກເດີ ຢ່າລືມພີ່ນ້ອງ ຝາກກົດໄລ້ ຝາກກົດແຊ ຝາກເປັນກຳລັງໃຈໃຫ້ບ່າວສະຫວັນ Channel ແດ່ເດີເນາະ. ຂອບມຸກຂອບໃຈ.